ນີ້ ອົງການແນວລາວສ້າງຊາດເມືອງຊະນະສົມບູນ ໄດ້ເຄື່ອນໄຫວລົງເຜີຍແຜ່ຜົນສຳເລັດມະຕິກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ໂດຍຕິດພັນກັບການຊຸກຍູ້ວຽກງານອົງການແນວລາວສ້າງຊາດເມືອງຊະນະສົມບູນ ຢູ່ຂັ້ນບ້ານ ຢູ່ຕາແສງວັງເວີນ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນຢູ່ທີ່ສາລາໂຮງທຳ ວັດສີໂພໄຊຍາລາມ ບ້ານວັງເວີນ. ໃຫ້ກຽດເປັນປະທານຮ່ວມຂອງທ່ານນາງ ກຸຫຼາບ ວັນນະລາດ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງຊະນະສົມບູນ, ທ່ານ ສົມພອນ ແກ້ວບົວພາ ກຳມະການພັກເມືອງ, ປະທານຄະນະກຳມະການປົກຄອງຕາແສງວັງເວີນ. ເຂົ້າຮ່ວມໃນກອງປະຊຸມຄັ້ງນີ້ມີທ່ານ ສຸກສະໄໝ ໄຊອາຄົມ ຮອງປະທານສະຫະພັນກຳມະບານເມືອງ, ມີພະນັກງານທີ່ຫັນລົງກໍ່ສ້າງຮາກຖານຈາກເມືອງ ລົງຊ່ວຍວຽກຮອບດ້ານຢູ່ຕາແສງວັງເວີນ, ມີພະອາຈານປູ່ທອງທົ່ວ ແກ້ວກຸນນະວົງ ກຳມະການອົງການພຸດທະສາສະໜາສຳພັນລາວເມືອງ, ຄະນະອົງການພຸດທະສາສະໜາສຳພັນລາວເຂດສົງຄີລີ ພ້ອມດ້ວຍອົງການປົກຄອງບ້ານ, ອົງການແນວລາວສ້າງຊາດຂັ້ນບ້ານ ຕະຫຼອດຮອດພໍ່ແມ່ປະຊາຊົນຈາກ 12 ບ້ານ ທີ່ຂຶ້ນກັບຕາແສງວັງເວີນເຂົ້າຮ່ວມ. ຈຸດປະສົງຂອງການລົງເຄື່ອນໄຫວໃນຄັ້ງນີ້ ແມ່ນເພື່ອແນໃສ່ຜັນຂະຫຍາຍ ແລະ ເຊື່ອມຊຶມມະຕິກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ໃຫ້ເຂົ້າເຖິງກົງຈັກການຈັດຕັ້ງ ແລະ ປະຊາຊົນໃນຂັ້ນຮາກຖານຢ່າງທົ່ວເຖິງ. ທັງນີ້ກໍເພື່ອເປັນການເພີ່ມທະວີຄວາມສາມັກຄີເປັນເອກະພາບ, ຊຸກຍູ້ບົດບາດ, ສິດ, ໜ້າທີ່ ແລະ ປັບປຸງກົນໄກການເຄື່ອນໄຫວວຽກງານຂອງອົງການແນວລາວສ້າງຊາດຂັ້ນບ້ານ ໃຫ້ມີຄວາມເຂັ້ມແຂງ, ສາມາດເປັນຂົວຕໍ່ທີ່ໜັກແໜ້ນລະຫວ່າງພັກ, ລັດ ກັບປະຊາຊົນບັນດາເຜົ່າ, ສ້າງຂະບວນການພັດທະນາເສດຖະກິດ, ສັງຄົມ ແລະ ຮັກສາຄວາມສະຫງົບພາຍໃນທ້ອງຖິ່ນໃຫ້ດີຂຶ້ນເລື້ອຍໆ. ທ່ານ ເດືອນພອນ ສີບຸນເຮືອງ ຮອງປະທານແນວລາວສ້າງຊາດເມືອງໃຫ້ຮູ້ວ່າ, ສຳລັບການເຄື່ອນໄຫວລົງເຜີຍແຜ່ຜົນສຳເລັດມະຕິກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ໂດຍຕິດພັນກັບການຊຸກຍູ້ວຽກງານອົງການແນວລາວສ້າງຊາດເມືອງຢູ່ຂັ້ນຮາກຖານບ້ານໃນຄັ້ງນີ້, ອີງຕາມແຜນການແມ່ນຈະໄດ້ເຄື່ອນໄຫວຢູ່ສີ່ຈຸດໃຫຍ່ກໍຄື ຈຸດຕາແສງວັງເວີນ, ຕາແສງໜອງດູ່, ຕາແສງບຸງຄ້າ ແລະ ຕາແສງສະພາຍ ຈຶ່ງຈະສຳເລັດ.